ບໍລິສັດລາວອາຊຽນແມ່ນບໍລິສັດທີ່ລົງທຶນໂດຍຄົນຍີ່ປຸ່ນ 100% ແຕ່ມີການດຳເນີນງານໂດຍຄົນລາວ, ມີພະນັກງານ 500 ກວ່າຄົນ, ມີທັງໝົດສີ່ສາຂາ ກໍຄື ສະຫວັນນະເຂດ, ຫຼວງພະບາງ, ປາກເຊ ແລະກະຊຽງຂວາງ. ໃນອະນາຄົດພວກເຮົາຈະເພີ່ມຂະຫຍາຍສາຂາຕື່ມອີກ ເພື່ອໃຫ້ສາມາດຄວບຄຸມໄດ້ທຸກຂົງເຂດປະເທດລາວ. ບໍລິການຫຼັກໆຂອງບໍລິສັດລາວອາຊຽນກໍຄືວ່າໃຫ້ສິນເຊື່ອລົດໃຫຍ່ ແລ້ວກໍລົດຈັກ, ລົດໃໝ່ ແລະ ລົດມືສອງ. ຖ້າຫາກວ່າມີບຸກຄົນໃດທີ່ສົນໃຈເນາະ ສາມາດມາທີ່ຕຶກ NNN ຊັ້ນ 2 ບ້ານໂພນສີນວນ ເມືອງສີສັດຕະນາກ ແຂວງນະຄອນຫຼວງ ຫຼືວ່າຕິດຕໍ່ຂ້າພະເຈົ້າໂດຍກົງເນາະ 56557997 ແລະ ລາວອາຊຽນ ບໍລິການດ້ວຍໃຈ, ສະດວກ, ວ່ອງໄວ, ວົງເງິນ